ເພາະເຊື່ອວ່າສັກມື້ໜຶ່ງ ອີ່ຫຼ້າຕ້ອງມີຊື່ຂຶ້ນມາລະດັບຕົ້ນໆຂອງວົງການ. ຂະໜາດພະເອກເຂັມຍັງມອງການໄກ ວ່າຮັກແພງຈະມີຊື່ສຽງໃນອີກຈັກວັນໜຶ່ງ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍ ເຈເປົາລາວ. ຄລິບນີ້ເປັນເລື່ອງລາວຂໍ້ມູນຂ່າວສານໄດ້ມາຈາກຟາກຝັ່ງເພຈສ່ວນຕົວຂອງນ້ອງຮັກແພງ ມີການເຄື່ອນໄຫວວິດີໂອໜຶ່ງ ໄດ້ເຂົ້າໄປຟັງແລ້ວກໍມີຄວາມດີອົກດີໃຈແທນນ້ອງຮັກແພງ ເມື່ອພະເອກລຸ້ນໃຫຍ່ ຊື່ວ່າພະເອກເຂັມ ເຊິ່ງເປັນພະເອກທີ່ຄ່ຳວອດຢູ່ໃນວົງການໝໍລຳ ໂດຍສະເພາະຄືຢູ່ວົງສາວນ້ອຍເພັດບ້ານແພງ ມາຫຼາຍຟ້າຫຼາຍປີ ເພິ່ນມີປະສົບການ ແລະ ສາມາດມອງການໄກ ຈະເຫັນໄດ້ວ່າຜູ້ໃດຈະມີຊື່ສຽງ ຜູ້ໃດຈະດັງຈະປັງໄປໜ້າ ແລະ ນ້ອງຮັກແພງກໍເປັນອີກຜູ້ໜຶ່ງທີ່ພະເອກເຂັມ ຫຼືວ່ານ້ອງຮັກແພງເອີ້ນວ່າພໍ່ເຂັມ ໄດ້ມາທັກ ໄດ້ມາທ້ວງ. ໃນຄ່ຳຄືນທີ່ຜ່ານມານີ້ ມີໂອກາດໄດ້ພົບໄດ້ພໍ້ກັນໃນງານຈັດລ້ຽງການປິດລະດູການເນາະທ່ານຜູ້ຊົມ. ນ້ອງຮັກແພງກໍໄດ້ເຂົ້າໄປຮ່ວມ ເພາະວ່າເຂົາເຈົ້າລວບເອົາສອງວົງມາຈັດເປັນງານລ້ຽງໃສ່ພິທີອັນດຽວກັນເນາະ. ຖ້າຈະແຍກວົງໄປຈັດ ມັນກໍຄົງຈະບໍ່ຄັກ ແລ້ວກໍງົບປະມານມັນ ຄ່າໃຊ້ຈ່າຍມັນຈະໃຊ້ຫຼາຍ. ເພາະສະນັ້ນ ທາງບອສໂຈ ຈຶ່ງຢາກໃຫ້ສະມາຊິກທັງສອງວົງໄດ້ມີໂອກາດໄດ້ພົບປະສັງສັນ ໄດ້ມາພົບໄດ້ມາພໍ້ກັນຢູ່ໃນງານປິດລະດູການ ກໍເລີຍຈັດໃສ່ງານວັນດຽວຢູ່ທີ່ໂດມສາວນ້ອຍເພັດບ້ານແພງ ມີເວທີໃຫຍ່ສ່ຳເວທີໝໍລຳຊິງເລີຍ. ມີການສະແດງໂຊ ມີການຮ້ອງລຳທຳເພງເນາະ ແລ້ວກະເອື້ອຍໆອ້າຍໆທັງສອງວົງໄດ້ມາພົບ ໄດ້ມາເຈີ ໄດ້ມາພົບ ໄດ້ມາພໍ້ກັນ. ໜຶ່ງໃນນັ້ນກະເຫັນພົ້ນເດັ່ນ ກະຄືນ້ອງຮັກແພງ ແລ້ວກະກັບນ້ອງມານະ ສອງຄົນນີ້ຈະເປັນຄູ່ຈິ້ນກັນໃນລະດູການຕໍ່ໄປຢູ່ໃນວົງສາວນ້ອຍລຳເພີນໂຊແນ່ນອນ. ຄູ່ຈິ້ນສອງຄົນນີ້ຈະເປັນຄູ່ຈິ້ນທີ່ສົມນ້ຳສົມເນື້ອ. ທັງຮັກແພງກໍຟ້ອນໄດ້ ທັງມານະກໍລຳເປັນ ຮ້ອງກໍໄດ້ ລຳກໍໄດ້ ທັງສອງຄົນຟ້ອນໃສ່ກັນມື້ຄືນນີ້ແລ້ວ ອ່ອນຊ້ອຍອ່ອນຊອນ ໄມ້ມືທີ່ເປັນເອກະລັກ ແລະ ເຂົາເອີ້ນວ່າຫຍັງ ເໝາະສົມແລ້ວທີ່ຈະໃຫ້ສອງຄົນນີ້ມາເປັນຄູ່ກັນ ແລະ ກໍເໝາະສົມທີ່ສຸດທີ່ຈະເອົາສອງຄົນນີ້ມາຮັກສາ ປະເພນີວັດທະນະທຳການຟ້ອນລຳຂອງພາກອີສານເອົາໄວ້ໄດ້. ມອງເຫັນການໄກຂອງວົງສາວນ້ອຍລຳເພີນໂຊເລີຍ ແລະ ຊ້ຳບໍ່ໜຳ ເຮົາຍັງໄດ້ຍິນຈາກປາກພະເອກເຂັມ ບອກວ່າອົດທົນສູ້ຕໍ່ໄປ ຈັກວັນໜຶ່ງໜູຈະມີຊື່ສຽງ ຊື່ຂອງໜູຈະດັງກ້ອງກັງວານຢູ່ໃນສື່ສັງຄົມອອນລາຍ. ຢາກໃຫ້ທຸກຄົນໄປເບິ່ງຄລິບສັ້ນໆຈັກສອງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປກໍແລ້ວກັນ. ເພາະເຊື່ອວ່າທີ່ລູກຕັ້ງໃຈເນາະ ເພາະເຊື່ອວ່າສັກມື້ໜຶ່ງ ອີ່ຫຼ້າຕ້ອງມີຊື່ຂຶ້ນມາລະດັບຕົ້ນໆຂອງວົງການໝໍລຳ ວົງການສິລະປິນ. ໂອເຄ ໂອເຄຄັບ. ມັນມາຢູ່ດີມີແຮງ ໄປສົ່ງກ່ອນຊິໄປລົດແລ້ວ. ຄັບລູກຄັບ. ມາໄດ້ໝົດແລ້ວ. ທີ່ລູກ ຫຼັງຈາກນັ້ນເນາະ ນ້ອງຮັກແພງກໍໄດ້ໂພສຄລິບນີ້ລົງໄປ. ໂອ້ຍ ຄົນກໍແຫ່ກັນເຂົ້າມາສົນອົກສົນໃຈຢ່າງລົ້ນຫຼາມ. ໜຶ່ງໃນນັ້ນກໍຄືເຈເບົາລາວນີ້ແຫຼະ. ບໍ່ຄິດບໍ່ຝັນວ່າພະເອກເຂັມບໍ່ລັງກຽດ ບໍ່ຢຽດຫຍາມນ້ອງຮັກແພງ ເຊິ່ງເປັນພະເອກຜູ້ໜຶ່ງ ແລະ ເປັນພະເອກລຸ້ນໃຫຍ່. ເພິ່ນກໍເປີດໂອກາດໃຫ້ເດັກລຸ້ນລູກລຸ້ນຫຼານ. ເພິ່ນກໍເຂົ້າໃຈວ່າຈັກວັນໜຶ່ງເພິ່ນກໍເຖົ້າແກ່ໄປ ແລ້ວຜູ້ໃດຈະເປັນຜູ້ສືບທອດມູນມໍລະດົກອັນດີງາມຂອງພາກອີສານ. ເພິ່ນກໍບໍ່ໄດ້ລັງກຽດນ້ອງຮັກແພງ ພ້ອມບອກພ້ອມສອນ ແລ້ວກໍອວຍພອນໃຫ້. ໂອ້ຍ ເຫັນແລ້ວກໍອຸ່ນໃຈ. ປັດຈຸບັນນີ້ພະເອກເຂັມກໍຢູ່ທາງຮັບຜິດຊອບລົດແຫ່ຂອງສາວນ້ອຍເພັດບ້ານແພງ, ແຕ່ມື້ໃດທີ່ລົດແຫ່ບໍ່ມີ ເພິ່ນກໍມັກຈະໄປຂຶ້ນວົງສອງ ຫຼື ວົງໜຶ່ງ ແລ້ວແຕ່ເພິ່ນຢູ່ໃກ້ຢູ່ໄກວົງໃດ ເພິ່ນກໍໄດ້ໄປຂຶ້ນ. ແລ້ວມາເບິ່ງດູວ່າລະດູການທີ່ຕໍ່ໄປນີ້ ພະເອກເຂັມຈະຖືກຍ້າຍ ໄປທີ່ວົງສອງຫຼືບໍ່, ເພາະປັດຈຸບັນນີ້ວົງສອງຂາດກຳລັງຫຼັກອັນທີ່ສຳຄັນ. ເຮົາຕ້ອງມາຕິດຕາມຕອນຕໍ່ໄປເນາະ. ແລ້ວຈາກນັ້ນກໍໄປເບິ່ງ FC ແຟນຄລັບ ເຂົາເຈົ້າມີຄວາມສົນອົກສົນໃຈຕໍ່ເຫດການນີ້ຫຼາຍໜ້ອຍພຽງໃດ, ດຽວເຈບ່າວລາວຈະໄປອ່ານສູ່ຟັງ. ຄອມເມັນແລກໃຫ້ຄຳຄິດຄຳເຫັນວ່າ ພໍ່ເຂມຈິງໃຈມາກຄ່ະ ວ່າຊັ້ນເດ. ຜູ້ຕໍ່ມາ ຂອບຄຸນຄ່ະພໍ່ເຂມ, ພໍ່ເຂມໜ້າຮັກ ດັງໆ ປັງໆ ຄົນນ້ອຍ ວ່າຊັ້ນເດ. ນານແຄ່ໄຫນກໍຈະລໍດູຄັບ ເຫັນບໍ່ລະ? ຄວາມໝາຍຂອງ FC ແຟນຄລັບທ່ານນີ້ບອກວ່າ ນ້ອງຮັກແພງຈະໂດ່ງຈະດັງເມື່ອໃດ ເຂົາກໍຈະລໍຖ້າເບິ່ງ, ມັນຈະນານແຄ່ໄຫນກໍຈະລໍດູ. ອາດຈະເປັນປີໜ້າ, ອາດຈະເປັນປີໃນ, ອາດຈະເປັນ 2-3 ປີ, 4-5 ປີ, ອັນນີ້ບໍ່ຮູ້, ເຜີໆລະດູການຕໍ່ມານີ້ດັງກໍເປັນໄດ້ເນາະ. ສຳລັບ FC ແຟນຄລັບທ່ານນີ້ຂຽນວ່າ ທຸກສິ່ງທຸກຢ່າງເລີ່ມດີຂຶ້ນມາເລື້ອຍໆ, ເຫັນຊັດເຈນແລ້ວລູກຮັກແພງ, ຕໍ່ໄປດີໆ ປັງໆ. ຄົນນີ້ມາຄອມເມັນອີກວ່າ ຂອບຄຸນພໍ່ເຂມທີ່ໃຫ້ພອນຄົນນ້ອຍຈ້າ ວ່າຊັ້ນເດ. ຜູ້ຕໍ່ມາ ພໍ່ເຂມໃຫ້ພອນລູກສາວ ວ່າຊັ້ນ. ຂໍໃຫ້ດັງໆ ປັງໆ ເດີຄົນນ້ອຍ. ອັນນີ້ກໍຄືສ່ວນໜຶ່ງຂອງຄຳຄິດເຫັນ FC ແຟນຄລັບຂອງນ້ອງຮັກແພງ ທີ່ເຂົ້າມາສະແດງຄຳຄິດຄຳເຫັນຢູ່ຄລິບວິດີໂອທີ່ພໍ່ເຂມໄດ້ກ່າວຊື່ນຊົມ ແລະ ກໍກ່າວອວຍພອນ ແລະ ກໍພ້ອມບອກໃຫ້ເປັນກຳລັງໃຈວ່າ ຈັກວັນໜຶ່ງ ຊື່ຂອງນ້ອງຮັກແພງຈະມີຊື່ສຽງໂດ່ງດັງຢູ່ໃນສັງຄົມສື່ອອນລາຍແນ່ນອນ ຖ້ານ້ອງຮັກແພງຍັງສູ້ແບບທຸກມື້ນີ້ຕໍ່ໄປເນາະ ທ່ານຜູ້ຊົມ. ນີ້ກໍຄືການເຄື່ອນໄຫວຄັ້ງລ່າສຸດທີ່ນ້ອງຮັກແພງໄດ້ໄປຮ່ວມງານ ງານລ້ຽງຢູ່ທີ່ໂດມສາວນ້ອຍເພັດບ້ານແພງ, ໄດ້ພົບປະສັງສັນຫຼາຍຜູ້ຫຼາຍຄົນ, ໄດ້ໄປພໍ້ຄົນທີ່ບໍ່ເຄີຍພໍ້, ໄດ້ໄປໂອ້ ໄປພູດ ໄປຄຸຍ ແລະ ກໍໄດ້ວາງແຜນກັບຄູປໍໃນລະດູການທີ່ຈະມາເຖິງນີ້ວ່ານ້ອງຮັກແພງຈະໄດ້ຮັບບົດໃດ, ຈະໜັກຫຼືເບົາ, ເຮົາຕ້ອງຕິດຕາມໃນຕອນຕໍ່ໄປເນາະ. ຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້, ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ທ່ານໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ກໍໃຫ້ສົ່ງຂ່າວມາໃຕ້ຄອມເມັນກໍແລ້ວກັນ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.